ບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ກະແສ. ແລະ ມື້ນີ້ພວກເຮົາມີກະແສອີກໜຶ່ງກະແສທີ່ຢາກຈະມາເລົ່າໃຫ້ກັບທ່ານຜູ້ຊົມໄດ້ຟັງ, ນັ້ນກໍຄືຈະເປັນກະແສຂອງສາວແພັດ ເພັດດາວອນ ທີ່ເພິ່ນໄດ້ໄປແຂ່ງຂັນລາຍການເພງທາງປະເທດເພື່ອນບ້ານ ໄດ້ອັນດັບໜຶ່ງມາ. ນັ້ນກໍຄືລາຍການ ສຶກວັນດວນເພງ. ແຕ່ວ່າກ່ອນທີ່ຈະໄປຮັບຊົມຂ່າວນັ້ນ, ພວກເຮົາຕ້ອງຂໍຂອບໃຈຜູ້ສະໜັບສະໜູນລາຍການທີ່ໃຈໃຫຍ່ໃຈດີຂອງພວກເຮົາ, ນັ້ນກໍຄື ຢາດົມແກ້ແງນ, ດົມມື້ນີ້ ແງນມື້ອື່ນ, ຕື່ນກະແງນ, ນອນກະແງນ, ສະຫຼຸບກະຄືແງນ. ແລະ ກໍຕ້ອງຂໍຂອບໃຈຮ້ານຕຳຕູ້ສີ, ສັ່ງຊາດນີ້ໄດ້ກິນຊາດໜ້າ. ນ້ຳດື່ມກາຫົວເສຍ, ດື່ມຍາມໃດເສຍຫົວຍາມນັ້ນ. ຢາໝ່ອງກາແມ່ມານຕີບູນ, ໃຊ້ດົມໃຊ້ທາໃນກ່ອງດຽວກັນ, ໃຊ້ນຳກັນຕິດຫວັດກັນທົ່ວໜ້າ. ແລະ ສຳລັບຕອນນີ້ເຮົາມາເຂົ້າຂ່າວກັນເລີຍ, ນັ້ນກໍຄືຂ່າວຂອງສາວແພັດທີ່ເປັນສາວໃຕ້ທີ່ມີຄວາມຝັນທີ່ຢາກຈະໄດ້ເງິນມາປຸກບ້ານໃຫ້ແມ່ຂອງເພິ່ນ. ແມ່ນແລ້ວ, ເຊິ່ງຕ້ອງບອກໄດ້ເລີຍວ່າຕອນນີ້ກະແສຂອງເພິ່ນນັ້ນເອີ້ນໄດ້ວ່າເຕັມຢູ່ໃນໂລກໂຊຊຽວມີເດຍກັນເລີຍ. ບໍ່ພຽງແຕ່ໂລກໂຊຊຽວມີເດຍເທົ່ານັ້ນ, ການໃຊ້ຊີວິດໃນປັດຈຸບັນນີ້ເອີ້ນໄດ້ວ່າປ່ຽນ ແລະ ພິກຜັນໄປຫຼາຍ. ແມ່ນແລ້ວເນາະ, ເພາະວ່າປົກກະຕິສາວແພັດນີ້ເພິ່ນກະເປັນນັກຮ້ອງເນາະ ຢູ່ທີ່ຮ້ານ, ແຕ່ວ່າຕອນນີ້ເພິ່ນມີຄວາມຝັນທີ່ຢາກຈະໄດ້ມາ ແລະ ເພິ່ນກະໄດ້ມາກັນແລ້ວ, ເພາະວ່າຢູ່ໃນໂລກອິນເຕີເນັດນີ້ໃຫ້ຄວາມສົນໃຈຫຼາຍ ແລະ ກະໃຫ້ກຳລັງໃຈເພິ່ນຫຼາຍອີ່ຫຼີ, ເຊິ່ງວ່າເພິ່ນຝ່າຟັນໃນອຸປະສັກຕ່າງໆ, ບໍ່ວ່າຈະເປັນການເດີນທາງໄປປະກວດແບບນີ້ກໍຖືວ່າຫຍຸ້ງຍາກ, ແຕ່ເພິ່ນກໍບໍ່ລົດຄວາມພະຍາຍາມ. ແມ່ນແລ້ວ, ເຊິ່ງບອກເລີຍວ່າພີ່ນ້ອງປະຊາຊົນຊາວລາວ ແລະ ກໍຊາວໃຕ້ ໄດ້ສົ່ງກຳລັງໃຈໄປຢ່າງທົ່ວໜ້າທົ່ວເຖິງກັນເລີຍໃນທີດຽວ. ແລະ ສຳລັບຕອນນີ້ຖືວ່າສາວແພັດກໍຄວ້າມາໄດ້ແລ້ວກັບລາງວັນທີ່ໄດ້ 1 ລ້ານບາດ ຫຼື 265 ລ້ານກີບ. ດີໃຈອີ່ຫຼີ, ດີໃຈນຳເພິ່ນອີ່ຫຼີເນາະ, ຖືວ່າເປັນຄົນລາວຄົນໜຶ່ງທີ່ມີຄວາມສາມາດຍາດເອົາລາງວັນນີ້ມາໄດ້ເປັນໜ້າເປັນຕາ ແລະ ຕອນນີ້ຖືວ່າເພິ່ນໄປໃສມາໃສ ມີຄົນມາຫຸ້ມມາຕອມມາຢູ່ໃກ້ເພິ່ນ ເພາະວ່າເປັນແຟນຄລັບ. ແມ່ນແລ້ວ, ເຊິ່ງວ່າຕອນນີ້ເພິ່ນໄດ້ກາຍເປັນຄົນດັງອີກຄົນໜຶ່ງເລີຍກໍວ່າໄດ້ ຢູ່ທີ່ປະເທດລາວຂອງພວກເຮົາ. ແລະ ພວກເຮົາສອງຄົນກໍຂໍເປັນກຳລັງໃຈ ແລະ ຂໍສະແດງຄວາມດີໃຈມາຍັງສາວແພັດ ເພັດດາວອນ. ສຳລັບມື້ນີ້ຂອບໃຈ. ສະບາຍດີ.